ຢູ່ພີ່ນ້ອງເອີຍເນາະ. ນາແມ່ຕຸ້ຍເພິ່ນເຂົ້າຢູ່ຕິດເລົ້າຢູ່ຕິດຖຽງ ປັ່ນຢູ່ນີ້ ແລ້ວກໍເອົາຂຶ້ນຢູ່ນີ້ເລີຍເນາະ ບໍ່ໄດ້ແກ່ໄປໄກ. ເບິ່ງເລົ້າເຂົ້າລາວກ່ອນ. ອາໂທ້ ໂອ້ຍ ເຕັມໝົດແລ້ວນີ້. ພີ່ນ້ອງເອີຍ ເຂົ້າເນາະ ໂພດໂພ ກົ້ມຫົວຂຶ້ນຮອດບໍ່ໄດ້ພຸ້ນແລ້ວນີ້. ເອີຍ ໂອ້ ໄດ້ຊຸກໃສ່ ຊຸກໃສ່ໂລດແລ້ວນີ້ ຂຶ້ນໄປກໍຖອກບໍ່ໄດ້ເດ້ນີ້ເນາະ. ອໍ ໂທ້ ໄປຖອກເບິ່ງນີ້ແຫຼະ. ເຄ່ຍແລ້ວຍໍຂຶ້ນ ຍໍຂຶ້ນພຸ້ນແຫຼະ. ໂອ້ ມັນເອບເລີຍເນາະ. ມັນຕຳຫົວໄດ້ເດ້ຫັ້ນເນາະ. ໂອ້ ຄຳວ່າບໍ່ກາງນີ້ໄຄຢູ່ເດ້ນີ້. ແລ້ວບັດກາງແງ່ງ ປ້ອງກັນແນວນີ້ແດ່ບາດນີ້ ມັນເລີຍ ມັນເລີຍ ເຕັມລາຍທີ່ເຂົ້າລາວກໍໄດ້ເນາະ. ປາໂທ້ ພໍແລ້ວເດີນີ້ພີ່ນ້ອງເອີຍ. ມັນກວນນະເຂົ້ານະ. ຕັກບໍ່ລົງນະຊຸດນີ້ນະ. ກິນວົກຈົກບໍ່ລົງອີ່ຫຼີນີ້. ຊຸດນີ້ນະ ຄັກເດ້ພີ່ນ້ອງເອີຍ. ນີ້ໄດ້ບາດນີ້ມາ ມາເອີຍ. ປຶບ ດຶງຕໍ່. ນີ້ເອົາວາງນີ້ກ່ອນ ໃຫ້ມັນໄດ້ອັນນັ້ນກ່ອນ. ໃຫ້ມັນຍໍງ່າຍບໍ່? ດີດອກ ດຶງຕໍ່. ເຮີ້ຍ ເບິ່ງເດີ ຢຽບໄມ້ເດີ ຖືກເດີ. ຮຶບ ໂທ້ ເບິ່ງເນາະ ກ່ອນບາດນີ້ ໄຄຢູ່ດອກ ກະເປົາລາວມັນນ້ອຍຢູ່ ກະເປົາໃຫຍ່ຄືອັນນ່າ ຊຸມຂ້ອຍເຮັດຢູ່ເຮືອນຫັ້ນ ໂອ້ໂທ້ ບໍ່ໄຫວ. ເຈົ້າເຮັດໃຫຍ່ຫັ້ນນະ. ຮຶບ ລະວັງເດ້ ລົ້ມເດ້. ໂອ້ໂທ້ ຮຶບ. ເນາະ ຄິດວ່າເພິ່ນເອົາຂຶ້ນຕັ້ງແຕ່ເຊົ້າແຕ່ຊ່ຽວ ມື້ແຕ່ຄືນນີ້ພຸ້ນໃດ໋ພີ່ນ້ອງເອີຍເນາະ. ຝົນບໍ່ຮ່ຳປະໂທຊະບໍ່ເນາະ ຝົນແຮງຊ່ຳຄືນນີ້ພີ່ນ້ອງເອີຍ. ເມືອເລີຍ ມີຄົນ ຈະໄປຈະຊ່ອຍກັນເນາະ. ຫຼາຍຄັກ. ໂຕຄືບໍ່ໄປ ເອີ້ນໄດ້ໃສມາຊ່ອຍຢູ່. ໂທ້ ແຕ່ວ່າກໍບໍ່ໄດ້ແຮງປານໃດດອກ ຝົນກໍໄດ້ເນາະ. ແຮງເຕີບຢູ່ໄດ໋ ບໍ່ແລ້ວກໍໄດ້ພີ່ນ້ອງເອີຍ ຝົນ. ປາໂທ້ ເບິດຄືນເອົາຊື່ໆ ມື້ຄືນນີ້ຈາກ ຈາກ ຝົນໜາວພີ່ນ້ອງເອີຍເນາະ. ສົມເພິ່ນເວົ້າວ່າ ປາຍຝົນຕົ້ນໜາວອີ່ດອກ. ເດືອນ 12 ຍັງຕົກຢູ່ຝົນກໍໄດ້ເນາະ. ໂພດອີ່ຫຼີບ້ານເຮົາປີນີ້ພີ່ນ້ອງ ຝົນຫຼາຍຂະໜາດ. ຕອນນີ້ເພິ່ນກຳລັງຊິເອົາຂຶ້ນເລົ້ານີ້ເນາະ. ປ້າ ເມື່ອທ່ຽນເມື່ອຫຍັງແລ້ວ ມັນບໍ່ໄດ້ຮອດ 100 ພຸ້ນບໍ່ນີ້? ແຕ່ເຊົ້າຜູ້ດຽວລາວຍັງບໍ່ເບິດຢູ່. ເຈົ້າຂອງເພິ່ນກໍແລ່ນເມືອເຮັດອີ່ຫຍັງພີ່ນ້ອງເອີຍເນາະ ເຮັດຮີດເຮັດອີ່ຫຍັງບໍ່ ເພິ່ນເອີ້ນເຮັດຫຍັງກໍ ຈັກຝັ່ງໄທເພິ່ນເຮັດຄືກັນຢູ່ບໍ່ເດ້ພີ່ນ້ອງເອີຍເນາະ. ເພິ່ນເອີ້ນເຮັດພິທີເນາະ ເຮັດພິທີປາສາດຊາຍບໍ່ ເພິ່ນວ່າ ກອງດິນຊາຍ ແລ້ວກໍເອົາໄມ້ຄູນໄມ້ຍໍເນາະ ຂຶ້ນໄປ ກະເທດຍາຄູຍາຊາມາສວດຫຍັງຄັກແນ່ເນາະ. ເພາະວ່າອັນນັ້ນແຫຼະພີ່ນ້ອງເອີຍ ທາງແພດໝໍເພິ່ນທັກເນາະ ວ່າຕ້ອງເຮັດວ່າຊັ້ນ. ກະເຮັດຕາມທີ່ເພິ່ນບອກຫັ້ນແຫຼະ. ໂທ້ ງຽບສະຫງັດນິ່ງເນາະ ນາຜູ້ໃດກະພີ່ນ້ອງ ເບິດເອີດເຕີດ ມີແຕ່ງົວແຕ່ຄວາຍ ບາດນີ້ຍົວເຍຍຍົວເຍຍຢູ່ນຳທົ່ງໄຮ່ທົ່ງນາເນາະ. ນ້ຳຢູ່ຫ້ວຍຢູ່ເງົາກະຂາດບົງຂາດວັງແລ້ວບາດນີ້ ສະປູສະປາໄດ້ສັກໜ້ອຍນີ້ກໍໄດ້ພີ່ນ້ອງເອີຍ. ມາໂທ້ເນາະ. ພີ່ນ້ອງເອີຍ ກ່ອນອື່ນເນາະ ພີ່ນ້ອງເນາະ ມື້ນີ້ທາງບ່າວຈັນກໍຫາກໍມາແຕ່ວັດແຕ່ວາ ພີ່ນ້ອງເອີຍ. ກັບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງກັນເໝິດສູ່ຄູ່ສູ່ຄົນເດີ. ເຈີກັນກັບບ່າວຈັນອີກແລ້ວພີ່ນ້ອງເອີຍ ຕອນເຊົ້າໆ ມື້ນີ້ສວຍເຕີບເລີຍເດ້ເນາະ. ທາງບ່າວບຸນເພິ່ນກໍກຳລັງໄປສົ່ງຄູບາເນາະ ຢູ່ບ້ານອື່ນພຸ້ນພີ່ນ້ອງ ເອົາຄູບາບ້ານອື່ນມາສອງສາມອົງ ແລ້ວກະຄູບາບ້ານເຮົາອົງໜຶ່ງເນາະ. ມັນມີໝໍເພິ່ນທັກທາງຕູ້ພໍ່ພີ່ນ້ອງເອີຍ ຢູ່ໃນພຸ້ນແຫຼະ ໃນເຮືອນຈຳພຸ້ນ ເພິ່ນວ່າຕ້ອງໄດ້ເຮັດປາສາດຊາຍເນາະ ຕົບກອງດິນຊາຍ ແລ້ວກະອົບນ້ຳອົບນ້ຳຫອມແລ້ວພີ່ນ້ອງເອີຍ ໂປະແປ້ງໃສ່ ແລ້ວກະຈັກເພິ່ນເອີ້ນອີ່ຫຍັງພີ່ນ້ອງເອີຍເນາະ ໄມ້ຄູນໄມ້ຍໍຄ້ຳ ເຮັດສະຫຼອກເຄາະໃຫ້ລາວ ເພິ່ນວ່າ ເພາະວ່າປີນີ້ເປັນປີອີ່ຫຍັງເພິ່ນເອີ້ນພີ່ນ້ອງເອີຍ ປີຊົງຂອງພໍ່ ເປັນປີທີ່ບໍ່ຄ່ອຍດີເພິ່ນວ່າພີ່ນ້ອງເອີຍເນາະ. ຈຳເປັນຕ້ອງໄດ້ເຮັດປາສາດຊາຍອີ່ຫຍັງໃຫ້ເພິ່ນຄັກແນ່ເນາະ ເຮັດຮຽບຮ້ອຍແລ້ວພີ່ນ້ອງເອີຍ. ກະຈັກຊິບອກແນວໃດເນາະ ຝັ່ງໄທມີຄືກັນຢູ່ບໍ່ເດ້ ເພິ່ນເຮັດຄືກັນຢູ່ບໍ່ເນາະ ພີ່ນ້ອງເນາະ. ດຽວບ່າວຈັນຊິເອົາພາບຂຶ້ນໃຫ້ເບິ່ງເນາະ ເຮັດປາສາດຊາຍເພິ່ນໃສ່ ກະເບິດມື້ ມື້ນີ້ກໍໄດ້ ບໍ່ໄດ້ໄປທາງໃດພີ່ນ້ອງເອີຍເນາະ ລົມໜາວ. ມື້ອື່ນເນາະ ມື້ອື່ນກໍຊິພາກັນໄປຢົງໄປຢ້ຽມຕູ້ພໍ່ອີກ ພາຕູ້ແມ່ເພິ່ນ ແລະ ຍາດຕິພີ່ນ້ອງໄປຢ້ຽມໄປຢາມເບິ່ງເພິ່ນອີກກ່ອນ ແລ້ວກໍຂາກັບມາ ທາງພວກເຮົາຄິດວ່າຊິໄດ້ເດີນທາງພີ່ນ້ອງເອີຍເນາະ ຊິພາກັນເດີນທາງຂຶ້ນເຮັດວຽກເຮັດງານຄືເກົ່າພຸ້ນແຫຼະພີ່ນ້ອງເອີຍເນາະ. ຫາແຈກເຂົ້າແຈກນ້ຳເຊໂປນ ເພາະວ່າພຸ້ນແຫຼະ ອາທິດໜຶ່ງເພິ່ນຊິໄດ້ລົງມານະ. ກໍໄດ້ຍິນວ່າມື້ນີ້ກໍເຫັນທາງບ່າວຊຽງບໍ່ພີ່ນ້ອງເອີຍ ເພິ່ນຊິພານ້ອງສອນລົງມາເລືອກເອົາລົດຈັກເລີຍວ່າຊັ້ນພີ່ນ້ອງເອີຍເນາະ. ຊື້ລົດຈັກໃຫ້ລາວ ຄົບແລ້ວພີ່ນ້ອງເອີຍ ນຳບ່າວຈັນນີ້ 7 ລ້ານກັບ 500 ບາດເນາະ. ເພາະວ່າເງິນທາງພໍ່ອິນທິສອນເນາະ ເພິ່ນສົມທົບງົບໃນການຊື້ມໍເຕີໄຊໃຫ້ນ້ອງສອນເພິ່ນນີ້ 6 ລ້ານ ແລ້ວກະເງິນບ່າວຈັນອອກໃຫ້ນ້ອງເພິ່ນ 1 ລ້ານເນາະ ແລ້ວກະມີທາງເອື້ອຍ ຫຼືວ່າພີ່ໃຈດີເພິ່ນຢູ່ຝັ່ງໄທ ສົມທົບມາ 500 ບາດ ພີ່ນ້ອງເອີຍເນາະ. ກະອາດຊິພົກຊິພໍແລ້ວລະລົດລາວ ແຕ່ວ່າເອົາເປັນລົດມາເລເນາະ ລົດລອກລຽນແບບວ່າຊັ້ນຊະ ລົດກັອບ ລົດມາເລ 25,000 ບາດ ເປັນເງິນກີບກໍປະມານ 16 17 ລ້ານພຸ້ນແຫຼະ. ຊື້ໃຫ້ນ້ອງສອນເພິ່ນ ເພາະວ່າເພິ່ນຊິໄດ້ໄປໃສມາສະດວກວ່າຊັ້ນ. ແຕ່ວ່າຖາມເຖິງຄວາມທົນທານນີ້ກໍຊິສູ້ລົດຫວຽດບໍ່ໄດ້ເດ້ພີ່ນ້ອງເອີຍ ແຕ່ວ່າລົດຫວຽດມັນບໍ່ມີໜັງສືເນາະ ຄືເຮົາຊື້ໃຫ້ນ້ອງນ້ຳນ້ອງແຊນີ້ ມັນບໍ່ມີໜັງສື ອັນນັ້ນໄປໃສຢ້ານຕຳຫຼວດເພິ່ນກັບວ່າຊັ້ນ ກໍເລີຍຊິຊື້ເປັນຢູ່ຂອງຢູ່ຫ້າງໃຫ້ລາວເນາະ ສຳລັບນ້ອງສອນວ່າຊັ້ນຊະພີ່ນ້ອງເອີຍ. ມື້ນີ້ກໍນີ້ແຫຼະເນາະ ພາອ້າຍເພິ່ນມາຍໍເຂົ້າຍໍນ້ຳຊ່ອຍທາງຕູ້ແມ່ເພິ່ນໃຫ້ມັນແລ້ວກ່ອນມື້ນີ້ພີ່ນ້ອງເອີຍ. ເລົ້າເພິ່ນເຕັມເລີຍເນາະ ເລົ້າເນາະ. ໂທ້ ກົກກະເດຍດີນີ້ພີ່ນ້ອງເອີຍ. ລົ້ນແລ້ວເລົ້າລາວ. ເຮັດເລົ້ານ້ອຍໂພດເນາະ. ຕາຍ ຕາຍຄັກບາດນີ້ພີ່ນ້ອງ. ເອົາເນາະ ກະດີອົກດີໃຈນຳຕູ້ແມ່ເພິ່ນກໍແລ້ວແລ້ວພີ່ນ້ອງເອີຍ ເຂົ້ານ້ຳຊຳປາເນາະ ປີນີ້ ປີໜ້າພາໃໝ່ພຸ້ນແຫຼະບາດນີ້ ປີໜ້າພໍ້ກັນໃໝ່ພີ່ນ້ອງເດີ ເຂົ້ານ້ຳນີ້ເນາະ ປີໜຶ່ງມີເທື່ອໜຶ່ງບ້ານເຮົາ. ເພາະວ່າບ້ານເຮົານີ້ມັນມີແຕ່ນາປີເນາະ ເຂົ້ານາປັງບໍ່ມີພີ່ນ້ອງເອີຍ ເຂົ້ານາແຊງ. ໂທ້. ນັບໄດ້ກໍຂຶ້ນຂາຍເດ້ນີ້. ຂຶ້ນເປັນຊາວ. ຂອງຂຶ້ນເດ້. ໂອ້ ມີການຂໍນຳລາວອີກບໍ່? ບໍ່ໄປແລ້ວ ມັນເຕັມເລົ້າເດ້. ມັນເຫຼືອເລົ້າແລ້ວເນາະ. ຂໍໂຕນໄດ້ບໍ່? ມັນເດືອດຮ້ອນ ຂໍໂຕນໄປຫັ້ນ ອັນໂຮງສີໄວ້ຈັກໜ່ອຍຕິ. ມັນເດືອດຮ້ອນ ມັນເດືອດ ເຟືອງ ຂອງເຟືອງລາວກໍບັກໃຫຍ່ ຂອງເຟືອງລາວກໍເນາະ. ເດືອດແລ້ວລາວ ລາວນີ້. ໂທ້ ເຟືອງນີ້ກໍຄຳວ່າປະໄວ້ດີໆນີ້ກໍບໍ່ມີງົວບໍ່ມີຄວາຍຕ້ອງນີ້ກໍໄດ້ກິນເຫັດເຟືອງຍ້ອນໄດ້ພີ່ນ້ອງເອີຍ. ແຕ່ວ່າປີນີ້ມັນບໍ່ຖືກຊ້ຳປີນີ້. ມີແຕ່ເຮັດຮົ້ວເອົາ ມີແຕ່ຊິເຮັດຮົ້ວຍະລາມອອກມານີ້ ຂັງໄວ້. ນີ້ແຫຼະພີ່ນ້ອງເອີຍ. ເນາະ ແປນເອີດເຕີດພີ່ນ້ອງເອີຍ ບໍ່ມີອີ່ຫຍັງບາດນີ້ ມິດຈີດີເນາະ ນຳໄຮ່ນຳນາ ມີແຕ່ຕໍຟາງ ຫ້າວ ຄວກຄຽກ ຄວກຄຽກ ພີ່ນ້ອງເອີຍ. ເບິດແລ້ວປີນີ້ ຈົບກັນເນາະ. ເຫຼືອແຕ່ກອງເຟືອງໄວ້ເບິ່ງຕາງໜ້າເນາະ. ໂທ້ ອາກາດດີດີພີ່ນ້ອງເອີຍເນາະ ແຄມປິງ. ດຽວໄປຖອກ ຈັກຖອກຈັກໃດກໍມາໄດ້ແລ້ວ. ໄດ້ແລ້ວ ມັດປາກມັນໄດ້ແລ້ວກໍໄດ້ແລ້ວ. ຂວດນ້ຳມັນຈະແຂງເນາະ ແຕ່ມັນໄຫຼໄປ ເຮັດ ໄດ້ຢູ່ພີ່ນ້ອງເອີຍເນາະ. ນາແມ່ຕຸ້ຍເພິ່ນເຂົ້າຢູ່ຕິດເລົ້າ ຢູ່ຕິດຖຽງ ປັ່ນຢູ່ນີ້ ແລ້ວກໍເອົາຂຶ້ນຢູ່ນີ້ເລີຍເນາະ ບໍ່ໄດ້ແກ່ໄປໄກ. ເຮີ້ຍ ເບິ່ງ ເລົ່າເຂົ້າລາວກ່ອນ. ໂທ້ ໂອ້ຍ ເຕັມໝົດແລ້ວນີ້. ຕູ້ ພີ່ນ້ອງເອີຍ ເຂົ້າເນາະ ໂພດໂພ ກົ້ມຫົວຂຶ້ນຮອດບໍ່ໄດ້ພຸ້ນແລ້ວນີ້. ເອີຍ ໂອ້ ໄດ້ຊຸກໃສ່ ຊຸກໃສ່ໂລດແລ້ວນີ້ ຂຶ້ນໄປກໍຖອກບໍ່ໄດ້ແລ້ວນີ້ເນາະ. ໂທ້ ຖອກເບິ່ງນີ້ແຫຼະ. ເຄ່ຍແລ້ວຍໍຂຶ້ນ ຍໍຂຶ້ນພຸ້ນແຫຼະ. ໂອ້ ມັນເອບເລີຍເນາະ. ມັນຕຳຫົວໄດ້ເດ້ຫັ້ນເນາະ. ໂອ້ ຖ້າມາບໍ່ກາງນີ້ໄຄຢູ່ເດ້ນີ້. ແລ້ວບັດກາງແງ່ງປ້ອງກັນແນວນີ້ແດ່ບາດນີ້ ມັນເລີຍ ມັນເລີຍ ເຕັມລາຍທີ່ເຂົ້າລາວກໍໄດ້ເນາະ. ປາໂທ້ ພໍແລ້ວເດີນີ້ພີ່ນ້ອງເອີຍ. ຄວນນະເຂົ້ານະ. ຕັກບໍ່ລົງນະຊຸດນີ້ນະ. ກິນໝົກຈົກບໍ່ລົງອີ່ຫຼີນີ້ ຊຸດນີ້ນະ. ຄັກເດ້ພີ່ນ້ອງເອີຍ. ໄດ້ບາດນີ້ມາ ຂຶ້ນມາເອີຍ. ປຶບ ດຶງຕໍ່. ນີ້ເອົາວາງນີ້ກ່ອນ ໃຫ້ມັນໄດ້ນັ້ນກ່ອນ. ໃຫ້ມັນຍໍງ່າຍບໍ່? ລີດອກ. ເຮີ້ຍ ເບິ່ງເດີ ຢຽບໄມ້ເດີ ຖືກເດີ. ຮົບ ໂທ້ ເບິ່ງເນາະ ມັນກ່ອນປາດນີ້ ໄຄຢູ່ດອກ ກະເປົາລາວມັນນ້ອຍຢູ່ ກະເປົາໃຫຍ່ຄືອັນນ່າ ຊຸມຂ້ອຍເຮັດຢູ່ເຮືອນຫັ້ນ ໂອ້ໂທ້ ບໍ່ໄຫວ. ເຈົ້າເຮັດໃຫຍ່ຫັ້ນນະ. ຮຶບ ລະວັງເດ້ ລົ້ມເດ້. ໂອ້ໂທ້ ຮຶບ ເອີຍເນາະ ຖາມ ໂທບ່າວບຸນມາແບກຊ່ອຍກ່ອນ. ໄມ່ເປັນໄລບໍ່? ຄ່ອຍເອົາໄປ ເອີ ໄມ່ເປັນໄລເອີຍ ໄປດອກ. ຄ່ອຍນະ ຄ່ອຍເຮັດໄປເດີ. ໄປໄດ້ບໍ່? ຜູ້ ໃຄດອກ ກະສອບລາວເອົາເຄິ່ງດຽວໜຶ່ງ. ເຮັດງ່າຍນະ ເຮັດ ເອົາແບບມຸກອັນນັ້ນຂຶ້ນໄປຊື່ດອກ. ເອີ ເຮັດງ່າຍຂຶ້ນ. ພໍໄດ້ຖອກ. ເຮັດວ່າເຮັດມຸກຈຸງດອກ. ອຶບ ເຮັດໃສ່ຄົນເນາະ. ເຮັດໃສ່ຄົນ. ເຕັມພີ່ນ້ອງເອີຍ ເລົ້າລາວປີນີ້ເນາະ. ໂທ້ ລຶກໂພດໂພອີ່ຫຼີ ເຂົ້າລາວກໍໄດ້ຫຼາຍຂະໜາດ 100 ປາຍພີ່ນ້ອງເອີຍ ບໍ່ໄດ້ລວມທັງຂອງບ່າວຈັນເນາະ. ຖ້າລວມທັງຂອງນາບ່າວຈັນນີ້ກໍຊິປະມານ 200 ແລ້ວພີ່ນ້ອງເອີຍ ເຂົ້າລາວເນາະ. ອັນນີ້ກໍເຮັດຈົ່ງເສັ້ນທາງໄວ້ໃຫ້ລາວອີກອັນໜຶ່ງ ເທື່ອອະນາຄົດເພິ່ນແກ່ເຂົ້າແກ່ນ້ຳພີ່ນ້ອງ. ອັນນີ້ກໍຕົ້ນໝາກສົມມໍເນາະ ເອົາໄວ້ເປັນທີ່ຈາລຶກ ວ່າຄັ້ງໜຶ່ງບ້ານນາເຮົາມີໝາກສົມມໍເນາະ. ປ່ຽວປາກພີ່ນ້ອງເອີຍ. ອັນນີ້ກໍຊິເປັນນາຂອງຜູ້ນ້ອງສາວໂຕນີ້ພີ່ນ້ອງເອີຍເນາະ. ຮອດລາວກວກພຸ້ນແຫຼະ ແມ່ນດິນດອນນີ້ແມ່ນຂອງເພິ່ນເບິດນີ້ພີ່ນ້ອງເອີຍ. ແລ້ວກະນ້ອງຊາຍກໍຊິຢູ່ທາງຫ້ວຍພຸ້ນ ທາງນັ້ນເນາະ. ພຸ້ນແຫຼະ ຜູ້ພໍ່ຜູ້ແມ່ກໍຊິຢູ່ນາມົງລະວານພຸ້ນພີ່ນ້ອງເອີຍເນາະ. ນີ້ ອັນນີ້ກໍພູດຂອງບ່າວຈັນກໍລົງໄປພຸ້ນເນາະ. ບ່າວຈັນກໍຊື້ເອົາເອງນຳແດ່ ກໍໄດ້ຢູ່ພີ່ນ້ອງເອີຍເນາະ. ເຂົ້າປະມານ 30-40 ກະສອບຕໍ່ປີ ກໍກິນບໍ່ບົກແລ້ວແຫຼະ ສ່ຳນີ້ກໍໄດ້ພີ່ນ້ອງເອີຍເນາະ. ອຶບ ບຶກ ເອົ້າ ພີ່ນ້ອງ ກະມື້ອື່ນເດີນທາງເດີເນາະ. ຖ້າຜູ້ໃດມີເຄສໃຫ້ບ່າວຈັນຮັບຊ່ວຍເຫຼືອ ກະບອກໄດ້ພີ່ນ້ອງເອີຍເນາະ. ມີແນວແຈກແນວອີ່ຫຍັງກະບອກກັນໄດ້ເດີເນາະ. ບ່າວຈັນຂຶ້ນໄປຮອບນີ້ກະບໍ່ມີອີ່ຫຍັງພີ່ນ້ອງເອີຍເນາະ. ຂຶ້ນໄປພຸ້ນລະ ເຈາະນົງເຈາະນ້ຳໃຫ້ທາງນ້ອງຫົວເພິ່ນ ແລ້ວກະຊື້ອີ່ຫຍັງແດ່ພີ່ນ້ອງເອີຍເນາະ. ກະຕິດຕາມເບິ່ງຊົມເນາະ ວ່າພວກເຮົາຊິໄປພົບໄປພໍ້ຫຍັງແດ່. ກະຂອບອົກຂອບໃຈຫຼາຍໆເນາະ. ຄລິບນີ້ກະມາເບິ່ງເຂົ້າເບິ່ງນ້ຳເຝົ້າ ຖ້າທາງແມ່ຕຸ້ຍເພິ່ນ ຫາກິນເດີເຂົ້າລູກເດີ. ມີຫຍັງກິນ ແມ່ກຳລັງມາ ເພິ່ນແລ້ວແລ້ວແຫຼະ. ມ້ຽນເຂົ້າມ້ຽນນ້ຳຊ່ອຍລາວກ່ອນພີ່ນ້ອງເອີຍ. ກະເນາະ ສະອາດສະອ້າງດີພີ່ນ້ອງເອີຍ. ນີ້ກໍໄດ້ ໄປເນາະ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເນາະ. ທັກທາຍສະບາຍດີພໍ່ແມ່ພີ່ນ້ອງສ່ຳນີ້ກ່ອນ. ພົບເຈີກັນໃໝ່ອີກຄລິບໜ້າແລ້ວກັນເດີ. ຄລິບນີ້ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ໝູ່ເພື່ອນເບິດສູ່ຄູ່ສູ່ຄົນເດີ. ໄປແລ້ວພີ່ນ້ອງເອີຍ.